ການຝຶກຈິດນີ້ ເຮົາຕ້ອງເດັດດ່ຽວ, ເຮົາຕ້ອງມຸ່ງຫວັງໃນການລະອາສະວະໃນຈິດໃນໃຈເຮົາໄດ໋. ອາສະວະນີ້ຄືຫຍັງ? ຄືຄວາມບໍ່ພໍໃຈ ຄືຄວາມໂກດ, ຄວາມໂລບ, ຄວາມຫຼົງ, ຄວາມເປັນເປດເປັນມານໃນຈິດໃນໃຈຕົວເອງ, ຄວາມຢາກໄດ້, ຢາກມີ, ຢາກລ່ຳ, ຢາກລວຍ, ຢາກຊະນະຜູ້ອື່ນ, ບໍ່ຍອມວາງອັດຕາຕົວຕົນ, ມີແຕ່ຢາກຊະນະຜູ້ອື່ນ. ຢູ່ນຳກັນນີ້ ເຊື່ອເຖາະ ຍອມ. ມັນບໍ່ມີຫຍັງດອກ, ຂໍພຽງຍອມຢ່າງດຽວ. ຍອມຂ້ານ້ອຍ, ເວົ້າດີ, ຄິດດີ, ກະທຳດີ, ຍອມຢ່າງດຽວ. ທຸກສິ່ງທຸກຢ່າງ ຈິດມັນອ່ອນ, ເມື່ອອ່ອນແລ້ວ ມັນນຸ້ມມັນນວນເດ້, ມັນນຸ້ມມັນນວນແລ້ວກະປີຕິມັນເກີດເດ້. ເວົ້າຫຍັງກະ ໂອ້ຍ ສົງສານຜູ້ນັ້ນຜູ້ນີ້, ນ້ຳຕາມັນໄຫຼ. ເວລາທາດສີ່ຂັນຫ້າແຕກໄປ ດິ່ງຂຶ້ນສະຫວັນເລີຍ. ນີ້ຄືຄົນເວົ້າບໍ່ແຂງກະດ້າງ ທາງກາຍ ທາງວາຈາ ທາງໃຈ ມັນນຸ້ມນວນໄປໝົດເລີຍ, ເຂົ້າໃຈບໍ່? ໂຕນີ້ເຮົາຝຶກຈິດນີ້ ຝຶກເພື່ອຫຍັງ? ຝຶກເພື່ອໃຫ້ຈິດມັນອ່ອນໂຍນ, ເພື່ອເປັນຄົນຍອມ, ຍອມຕໍ່ທິດຖິມານະ, ຍອມຕໍ່ອັດຕາຕົວຕົນ, ຍອມແພ້ຜູ້ອື່ນ, ແຕ່ເຮົາຊະນະໃຈຕົວເອງສະຫວ່າງສະໄຫວ, ສະຫວ່າງສະໄຫວເລີຍລະ. ຄັນວິປັດສະນາເກີດໃນຈິດໃນໃຈນີ້ ມັນສະຫວ່າງສະໄຫວເລີຍ. ຄັນມັນຮູ້ຈັກສະພາວະຂອງຈິດຕົວເອງເດ້ ເກີດດັບ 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 ນີ້ເຂົາເອີ້ນວິປັດສະນາ ເກີດດັບ. ເຮົາຮູ້ທັນຈິດຕົວເອງ, ຮູ້ທັນຄວາມຄິດ, ຮູ້ທັນຄວາມປຸງແຕ່ງ, ຮູ້ທັນສະພາວະທີ່ມັນເກີດຂຶ້ນ ແລ້ວມັນກໍດັບໄປ.